ກັບສະບາຍດີຄຸນຜູ້ຊົມທຸກທ່ານເນາະ, ພົບກັບຂ້າພະເຈົ້າ ສຸກສະຫວັນ ອີກແລ້ວເນາະ. ມື້ນີ້ເຮົາຊິມາສ້າງຟາມເນາະ, ໂຕອີ່ຫຍັງ ເຮົາຊິມາສ້າງຟາມເນາະ. ດຽວເຮົາເຄຍພື້ນທີ່ກ່ອນເນາະ, ສ້າງຟາມຢູ່ເທິງບົກເນາະ. ດຽວໄປເບິ່ງກ່ອນ, ເຮົາຍັງບໍ່ທັນເບິ່ງຟາມຢູ່ທາງໃຕ້ດິນເນາະ. ເຮົາລົງໄປເບິ່ງກັນເນາະ ຊິມີຫຍັງບໍ່. ມັນໜ້າຈະນັ້ນແຫຼະ ແມ່ນແທ້ໆເລີຍ. ນີ້ ໂອ້ ໄດ້ຂຸດດົນແລ້ວເນາະ, ກົດ FK ໄວ້ອີກ. ສ້າງຟາມຢູ່ເທິງບົກກັນເນາະ. ເຊິ່ງຟາມຢູ່ນີ້ນີ້ກໍບໍ່ໄດ້ມາດຕະຖານເນາະ, ດຽວສ້າງຢູ່ເທິງບົກເນາະ, ຢູ່ເທິງດິນມັນອາດຈະບໍ່ຄັກປານໃດເນາະ. ດຽວເຄຍພື້ນທີ່ກ່ອນເນາະ. ຂ້າພະເຈົ້າກໍມີໄມ້ຢູ່, ດຽວປູກຕົ້ນໄມ້ກ່ອນ, ປູກໃສ່ທາງຫຼັງບ້ານເຮົາເນາະ. ເຮົາກໍຮັບໂປຣໂມດແຊນແນວຢູ່ຄືເກົ່າ, ຍັງບໍ່ທັນມີໃຜມາຂໍໃຫ້ໂປຣໂມດໃຫ້ຊ້ຳເນາະ. ໃຜສົນໃຈກໍບອກມາໄດ້ເນາະ. ໃຜທີ່ເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໄດ້ເນາະ. ຂອບໃຈຄຸນຜູ້ຊົມທີ່ກົດຊັບສະໄຄຣບ໌ ແລະ ຕິດຕາມຂ້າພະເຈົ້າເນາະ, ແລະ ຂອບໃຈຫຼາຍໆເນາະ. ມາເບິ່ງຄຸນຜູ້ຊົມ, ຂ້າພະເຈົ້າກໍບໍ່ໄດ້ຊັບສະໄຄຣບ໌ເນາະ. ຂອບໃຈທ່ານຜູ້ຊົມຫັ້ນແຫຼະເນາະ. ຍ້ອນທ່ານຜູ້ຊົມກົດໄລ ກົດແຊ ກົດຊັບສະໄຄຣບ໌ເນາະ. ໄປເອົາກະເອົາໃຈຊ່ວຍຂ້າພະເຈົ້າແດ່ເນາະ. ຂ້າພະເຈົ້າເປັນຄົນທຳມະດາເນາະ, ບໍ່ມີຜູ້ຕິດຕາມຫຼາຍປານໃດເນາະ. ກໍເບິດແລ້ວເນາະ. ດຽວເຄຍພື້ນທີ່ກ່ອນເນາະ. ເຮົາຊິເອົາບ່ອນໃດດີເນາະ? ເບິ່ງກ່ອນເນາະ. ຈະໃສ່ອັນນີ້ອອກກ່ອນ. ເຮົາໄປຄາບອັນນັ້ນກ່ອນເນາະ. ນີ້ຕໍ່ ນີ້ສອງອັນ ກະຄາບໄມ້ ຄາບສະຕິກເນາະ. ເອົາມາໜ້ອຍໆກ່ອນເນາະ. ໄດ້ແລ້ວເນາະ. ໜ້າຈະເຮັດຕໍ່ໜ້າເຮືອນເຮົາເລີຍເນາະ. ຕໍ່ໜ້າຂ້າພະເຈົ້າຊິສ້າງກຳແພງອີກຊັ້ນກ່ອນ ເພາະມັນບໍ່ພໍເນາະ. ແມ່ນຢູ່ ມັນບໍ່ພໍເດ້. ໜ້າຈະສ້າງ ອັນນີ້ກໍໄດ້ເນາະ. ເອົາໃສ່ປະຕູກ່ອນເນາະ. ໄດ້ແລ້ວເນາະ ເທົ່ານີ້. ດຽວໄປເອົາຖັງນ້ຳກ່ອນ. ເບິ່ງກ່ອນວ່າຖັງນ້ຳເຮົາກໍມີບໍ່ເນາະ. ນ້ຳເຮົາເດ້. ເອົາໄປໃສແລ້ວ? ຂີ້ຄ້ານຄາບເອົານະ. ເຮົາສ້າງເຮືອນໃຕ້ດິນຍ້ອນວ່າເຮົາບໍ່ມັກຄຣີບເປີເນາະ, ມັນມັກລະເບີດ. ກະເຂົ້າໃຈແນວນັ້ນເນາະ ໃນຖັງນ້ຳ. ບໍ່ໜ້າລົງໄປລຸ່ມເລີຍເນາະ. ຖັງນ້ຳເຮົາກໍມີຢູ່. ຕັກເອົານ້ຳກ່ອນ. ໃສ່ບ່ອນໃດດີ? ນີ້ຊະ. ໜຶ່ງ ສອງ ສາມ ສີ່ ເນາະ. ມັນສາມາດໄຫຼໄດ້ສີ່ເນາະ. ດຽວໄປເອົາອີກກ່ອນ. ເປີດ ກະເຫັນທີ່ຮູ້ໆເນາະ ມັນບໍ່ພໍເນາະ. ດຽວເອົາມາອີກກ່ອນ ໃສ່ອີກເນາະ. ເດ້ ໜຶ່ງ ສອງ ສາມ ສີ່ ສອງ ເອົາໃສ່ບ່ອນນີ້ ພໍດີ ແລ້ວກະຖາງມັນເລີຍເນາະ. ເຮັດຟາມຢູ່ເທິງບົກເນາະ ມັນໄດ້ມາດຕະຖານ. ຟາມຢູ່ທາງລຸ່ມມັນບໍ່ຖືກແສງແດດ ແລ້ວກະຖືກຝົນເນາະ ເຊິ່ງມັນບໍ່ດີປານໃດເນາະ. ເມື່ອກີ້ມີຄົນມາເນາະ ເຮົາຕ້ອງຕັດຕໍ່ເນາະ. ຕົວນີ້ເນາະ ກະຊິແລ້ວລະ. ເບິ່ງກັນເນາະ. ສ່ຳນີ້ກະແລ້ວລະເນາະ. ໃຜທີ່ເບິ່ງຄລິບນີ້ກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ເລີຍເນາະ. ສຳລັບມື້ນີ້ກະ ເຮົາກະຂໍຕົວລາໄປກ່ອນເນາະ.